ໂອ້ ສະບາຍດີ ສະບາຍດີພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ພໍ້ກັນຄືເກົ່າເດີພີ່ນ້ອງເດີ ກັບຊ່ອງສາວບຸນມາ. ພໍ້ກັນມື້ນີ້ເນາະ ມື້ນີ້ສາວບຸນຊິມາບອກທາງ FC ສາວບຸນຊິກັບບ້ານແລ້ວເດີ ໃນຕອນແລງນີ້ເນາະ ຊິໄປຂຶ້ນລົດ ພີ່ນ້ອງ ຈອງຕົວເປັນທີ່ຮຽບຮ້ອຍແລ້ວເນາະ ຈອງຕົວຊິໄປລົງມຸກດາຫານ ຈອງໄວ້ແລ້ວ ເຊີດໄຊທົວ ພີ່ນ້ອງເອີຍ ສາວບຸນຈອງຕົວລົດເປັນທີ່ຮຽບຮ້ອຍແລ້ວ. ທີແລກສາວບຸນວ່າຊິກັບມື້ອື່ນເນາະ ກໍເລີຍວ່າຢູ່ດົນໄປກະຄິດຮອດຜູ້ຢູ່ທາງບ້ານແດ່ ຄິດຮອດໂຊກໄຊແດ່ ພີ່ນ້ອງໂທມາຄູ່ມື້ເນາະ ເດັກນ້ອຍ ບັດກັບໄປກໍຄິດຮອດລູກຜູ້ຢູ່ພີ້ແດ່ ຫາກເຊິ່ງກໍບໍ່ເປັນຫຍັງພີ່ນ້ອງເອີຍ ເຮົາມາເຮັດວຽກເຮັດງານ ທຸກຄົນກໍຕ້ອງມີວຽກມີງານເຮັດ ຢູ່ຊື່ໆກໍບໍ່ມີເງິນ. ມື້ນີ້ສາວບຸນຊິກັບແລ້ວເດີເນາະ. ມື້ວານນີ້ພີ່ນ້ອງ ທາງແມ່ແໝ້ມເພິ່ນມາຢ້ຽມທາງສາວບຸນເນາະ ແລ້ວກະມີທາງພີ່ໜ່ອຍເພິ່ນເຮັດ ສ່ວນພີ່ໜ່ອຍນີ້ເພິ່ນເຮັດວຽກຢູ່ໂຮງບານທຳມະສາດນີ້ແຫຼະພີ່ນ້ອງ. ສາວບຸນກະຫາກະຮູ້ຈັກມື້ວານນີ້ ທີ່ໄດ້ຄົບກັບທາງແມ່ແໝ້ມ ແມ່ແໝ້ມເພິ່ນກະໄດ້ແນະນຳໃຫ້ຟັງວ່າຜູ້ນີ້ເປັນຈັ່ງໃດເນາະ. ສາວບຸນກໍດີໃຈຫຼາຍທີ່ແມ່ແໝ້ມມາຫຼິ້ນນຳ. ແມ່ແໝ້ມເນາະ ບໍ່ແມ່ນວ່າເພິ່ນຊິຕິດຕາມສາວບຸນຕັ້ງແຕ່ດຽວນີ້ໃດ໋ ດຽວມື້ນີ້ມື້ວານ ເພິ່ນຕິດຕາມສາວບຸນຕັ້ງແຕ່ສາວບຸນເຮັດຊ່ອງໃໝ່ ກໍແຕ່ຄາວສາວບຸນໄປບ້ານນ້ອງທົງເນາະ ເພາະວ່າສາວບຸນເລີ່ມເຮັດຊ່ອງຢູທູບ ຕັ້ງແຕ່ພຸ້ນແຫຼະ ເພິ່ນກໍຕິດຕາມສາວບຸນມາຈົນຮອດປັດຈຸບັນ ແຕ່ສາວບຸນກໍບໍ່ເຄີຍຄຸຍກັບແມ່ແໝ້ມຈັກເທື່ອ ມີແຕ່ຄຸຍແຊັດເອົານະ ແຊັດເອົາ ເພິ່ນຊິຝາກເຄື່ອງມາກໍແຊັດເອົາ. ຫາກໍມາພໍ້ຕົວຈິງມື້ວານນີ້ເນາະ ທາງແມ່ແໝ້ມເພິ່ນກໍໜ້າຮັກພີ່ນ້ອງເອີຍ. ສາວບຸນກໍດີໃຈທີ່ວ່າມີແມ່ FC ມາຢ້ຽມ ແລະ ສາວບຸນກໍມີກຳລັງໃຈເພີ່ມຂຶ້ນອີກ. ມື້ກ່ອນນັ້ນທາງພີ່ຕາເນາະມາຢ້ຽມ ສາວບຸນກໍດີໃຈ ດີໃຈຫຼາຍ. ສາວບຸນມາຢູ່ນີ້ ສ່ຳວ່າມື້ສາວບຸນມາຮອດວັນສຸກເນາະ ສຸກ ເສົາ ທິດ ຈັນ ຄານ ພຸດ ມື້ນີ້ເປັນມື້ວັນພຸດ ຜູ້ທີຫົກ ມື້ນີ້ມື້ທີຫົກແມ່ນກັບ ຮອດກໍຊິເປັນມື້ອື່ນພຸ້ນແຫຼະ ກໍຊິບໍ່ຮູ້ວ່າຊິຮອດ ເພື່ອຊິຮອດບ້ານເຮົາກໍຊິຊ່ວງບ່າຍໆພຸ້ນແຫຼະພີ່ນ້ອງເນາະ ເພື່ອລົດລາງ. ດີໃຈທີ່ວ່າມີແມ່ FC ມາຢ້ຽມ ແລ້ວກໍມີທັງພີ່ຕາ ເພິ່ນກໍດີໃຈກັບ FC ຫຼາຍຄົນ ເພິ່ນກໍຄອມເມັນມາຢູ່ ຢາກມາຫຼິ້ນນຳ ແຕ່ກໍບໍ່ມີເວລາ. ສາວບຸນເຂົ້າໃຈເນາະ ທຸກຄົນມີວຽກມີງານ ຖ້າວ່າວັນມັນກະບໍ່ຕົງກັບວັນພັກຜ່ອນ ທາງສາວບຸນກະດີໃຈທຸກໆຄົນນັ້ນແຫຼະ ທີ່ເພິ່ນແຊັດມາຫຼິ້ນນຳ ໂທມາຫຼິ້ນນຳເນາະ. ຂອບອົກຂອບໃຈຫຼາຍໆເດີ ສຳລັບ FC ທີ່ບໍ່ໄດ້ມາຫຼິ້ນນຳ ກະຍັງທັກມາໂທມາເນາະ. ແລ້ວກະທາງອັນບໍ່ຮູ້ຈັກຊື່ເພິ່ນກະມີພີ່ນ້ອງ ເພິ່ນໂທມາຫຼິ້ນນຳຫຼາຍຄົນຢູ່ ແລ້ວກະທີ່ຮູ້ຈັກກະມີນ້ອງໝວຍ ທີ່ເພິ່ນໂທມາຫຼິ້ນນຳ. ແລ້ວກະຂອບໃຈທັງນ້ອງພະຍານຳເດີເນາະ ທີ່ຄອມເມັນມາ ແລ້ວກະແຊັດມາຫາວ່າ ແມ່ບຸນເອີຍ ລູກໄປບໍ່ໄດ້ ວ່າຊັ້ນ ເພາະວ່າໄປທາງໃດກະມີແຕ່ພໍ່ແມ່ພາໄປ ວ່າຊັ້ນເນາະ. ກະບໍ່ເປັນຫຍັງເດີຫຼ້າເດີ ເຖິງຊິບໍ່ມາ ແຕ່ກະໃຫ້ກຳລັງໃຈແມ່ ແມ່ກະດີໃຈແລ້ວ. ຂອບໃຈທັງນ້ອງພະຍາຫຼາຍໆເນາະ ທີ່ວ່າມາໃຫ້ກຳລັງໃຈແມ່ບຸນ ເພິ່ນກະແຊັດມາຫຼິ້ນນຳຢູ່. ກະດີໃຈທີ່ວ່າມີພີ່ນ້ອງ FC ທາງຝັ່ງໄທ ເພິ່ນກະມີນ້ຳໃຈພີ່ນ້ອງເອີຍ ເຖິງຊິບໍ່ມາກະຄອມເມັນມາໃຫ້ກຳລັງໃຈ ແລ້ວກະແຊັດມາໃຫ້ກຳລັງໃຈ ດີໃຈ. ທາງພີ່ຕາກະສົ່ງອັນບ່ອນຢູ່ເພິ່ນຫັ້ນນະ ຢາກໃຫ້ ຖ້າວ່າສາວບຸນໄປກະໃຫ້ມາຕາມແຜນອີ່ຫຍັງເພິ່ນເອີ້ນ ສາວບຸນເວົ້າບໍ່ເປັນເນາະ ເຂົ້າໄປຕາມນີ້ເລີຍວ່າຊັ້ນ. ຖ້າບໍ່ມີທາງໄປຫຼິ້ນກະມາຫາພີ້ກະໄດ້ວ່າຊັ້ນ ເພາະວ່າສາວບຸນເຂົ້າໃຈຢູ່ ທາງພີ່ຕາເພິ່ນກະເຮັດວຽກ ສາວບຸນໄປເຫັນຮ້ານເພິ່ນແລ້ວ ຫາກບໍ່ແມ່ນເຮືອນເພິ່ນດອກ ເພາະວ່າເຮືອນເພິ່ນຢູ່ອີກບ່ອນໜຶ່ງ ສາວບຸນກະຈື່ບໍ່ໄດ້ເນາະ ທາງພີ່ເພິ່ນບອກຢູ່ ແຕ່ໄປເຫັນແຕ່ຮ້ານເພິ່ນ ດີໃຈ ແລ້ວກະຂອບໃຈ FC ທຸກຄົນທີ່ມາໃຫ້ກຳລັງໃຈເນາະ. ສາວບຸນກະ ພູມໃຈເດ້ພີ່ນ້ອງ ທີ່ວ່າເຮົາມາເຫັນ ມາໃນເວລາທີ່ດົນທີ່ສາວບຸນບໍ່ໄດ້ມາ 10 ປີ ໄດ້ກັບມາອີກມື້ນີ້ ເຖິງຊິໄດ້ຢູ່ 5-6 ມື້ ສາວບຸນກໍດີໃຈທີ່ໄດ້ມາ. ຖ້າວ່າມີໂອກາດ ສາວບຸນກໍຊິມາຢ້ຽມລູກຊາຍອີກເທື່ອໜຶ່ງ ເພາະວ່ານີ້ສາວບຸນຮູ້ແລ້ວສະຖານທີ່ຢູ່ເນາະ. ສາວບຸນກະກັບຢາກເມືອວຽກແດ່ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະຢາກໃຫ້ສາວບຸນເມືອຢ້ຽມແມ່ຜູ້ທີ່ເພິ່ນເຄີຍໃຫ້ສາວບຸນຊື້ເຂົ້າໃຫ້ຕູ້ໂຈຍຫັ້ນແຫຼະ ເພິ່ນກະຢາກໃຫ້ສາວບຸນໄປຢ້ຽມທາງເຮືອນຕູ້ໂຈຍແດ່ວ່າຊັ້ນເນາະ. ທາງເຮືອນນ້ອງອີ່ຫຍັງພີ່ນ້ອງ ອາເບີຍແດ່ວ່າຊັ້ນ ທາງຜູ້ໃຫຍ່ເພິ່ນກໍໄດ້. ແຕ່ສາວບຸນກໍຍັງບໍ່ແນ່ໃຈວ່າສາວບຸນຊິໄປຖືກບໍ່ເນາະ. ແຕ່ກໍຍັງດີໃຈ. ເມື່ອຄືນນີ້ເນາະ ທາງແມ່ແໝ້ມເວົ້າກັນ ເພິ່ນຊື້ ສາວບຸນກະເກງໃຈເນາະ ແມ່ເພິ່ນກະ ໂອ້ຍ ຊື້ສົ່ງໃຫ້ ເອົາອັນໃດ ສາວບຸນກະເລືອກເອົາແນ່ ໃສ່ເດ້ນີ້ ໃສ່ສະບາຍ ໃສ່ແລ້ວເລືອກເອົາສອງໂຕ ແລ້ວກະຊື້ເສື້ອໃຫ້ທາງຫຼານຊາຍອີກ ຫຼານຕົ້ນເພິ່ນກະເອົາສາມໂຕ. ທາງແມ່ເພິ່ນຊື້ໃຫ້ ທາງສາວບຸນເພິ່ນກະໄປລ້ຽງອາຫານແນ່ພີ່ນ້ອງ ຄົນບໍ່ເຄີຍກິນເນາະ ອາຫານຝຣັ່ງ ຄັ້ງແລກໃນຊີວິດກໍແມ່ນພີ່ນ້ອງເອີຍ ກິນເກືອບບໍ່ເປັນ. ແຊບຢູ່ ສະເພາະເພິ່ນຈັ່ງຄົນນັ້ນ ທາງໃນເມືອງ ທາງປະເທດໄທ ເພິ່ນຈັ່ງອາຍຸຍືນພີ່ນ້ອງ ເພິ່ນກິນອາຫານມີແຕ່ແນວແຊບໆ. ບ້ານນອກເຮົານະກິນຕາມເກີດຕາມມີ. ຄົນເຖົ້າກໍຈະບໍ່ຢາກມີແຫຼະຢູ່ບ້ານເຮົາ ອາຍຸບໍ່ຍືນ ເປັນນຳກິນແປ້ງນົວຫຼາຍບໍ່ເນາະ ຄົນບ້ານນອກເຮົາ. ສາວບຸນກໍຊິພະຍາຍາມຫຼຸດຜ່ອນລົງກ່ອນ. ຊື້ໃຫ້ຫຼາຍຢ່າງຢູ່ ທັງແມ່ແໝ້ມກໍໄດ້. ມື້ນັ້ນກໍໄດ້ ສາວບຸນໄດ້ສົ່ງສອງໂຕເນາະ ເມື່ອຄືນນີ້ ແລ້ວກໍລູກຊາຍກໍໄດ້ເສື້ອສາມໂຕ. ຫຼານຊາຍເມື່ອຄືນນີ້ກັບມາຮອດຫ້ອງແລ້ວ ທັງອ້າຍເພິ່ນຈະພາໄປເບິ່ງ ພາໄປເບິ່ງນັກຮ້ອງນ້ອງລຳໄຍ ໄຫທອງຄຳມາຫັ້ນນະພີ່ນ້ອງ. ມາຮອດແລ້ວກະຜູ້ອ້າຍວ່າ ໄປ ຊິພາໄປເບິ່ງ ວ່າມື້ອື່ນກະຊິໄດ້ເມືອແລ້ວວ່າຊັ້ນ. ແມ່ບໍ່ໄດ້ໄປດອກ ແມ່ມາແລ້ວແມ່ກະນອນ. ມີແຕ່ສອງພີ່ນ້ອງເພິ່ນພາກັນໄປເມື່ອຄືນນີ້ ແລ້ວເພິ່ນກະກັບມາປະມານ 5 ທຸ່ມນີ້ແຫຼະເນາະ. ສ່ວນສາວບຸນກະຕຽມເຄື່ອງຕຽມຂອງແລ້ວພີ່ນ້ອງ ກະກຽມ ແຕ່ວ່າລູກຊາຍນີ້ຍັງຢູ່ຮ້ານຢູ່. ສາວບຸນກະຟັງເບິ່ງກ່ອນວ່າ ເພິ່ນຊິລາທາງອັນຮ້ານຊິຕິດລູກຄ້າບໍ່. ຖ້າວ່າເພິ່ນຕິດລູກຄ້າ ສາວບຸນກະຊິໄປຫາລູກຢູ່ຮ້ານພຸ້ນແຫຼະ. ຖ້າວ່າບໍ່ຕິດກະຊິຂໍໃຫ້ລູກມາຫ້ອງຈັກໜ້ອຍເນາະ. ແຕ່ວ່າກະຟັງເບິ່ງ ເພາະວ່າລູກຄ້າຫຼາຍ ທາງສາວບຸນກະເຂົ້າໃຈລູກ ເຮົາກະເຂົາເຮັດວຽກເຮັດງານ ມັນບໍ່ແມ່ນຂອງເຮົາເອງ ເຮົາເປັນລູກນ້ອງເພິ່ນ. ຖ້າເຮົາເຮັດຕາມໃຈເຮົາເອງ ເຮົາກະບໍ່ມີວຽກເຮັດ. ເຮົາຕ້ອງເອົາໃຈເຈົ້ານາຍພີ່ນ້ອງ. ຖ້າເຮົາເຮັດບໍ່ດີເນາະ ຜູ້ໃດກໍບໍ່ຢາກຈ້າງໄດ໋ເຮັດວຽກນະ. ຖ້າຄົນເຮັດວຽກບໍ່ດີ ຖ້າວ່າເຮົາຊິເອົາແຕ່ໃຈເຮົາເນາະ ເຮົາຕ້ອງເອົາໃຈເພິ່ນແດ່ ເພາະວ່າເຮົາມາເຮັດວຽກຄືເຖົ້າແກ່ ເຮົາກໍຖືວ່າເປັນພໍ່ເປັນແມ່ອີກຜູ້ໜຶ່ງທີ່ຝາກຝັງໄວ້. ສາວບຸນກະໄດ້ຄຸຍແລ້ວ ໄດ້ຄຸຍກັບທາງເຖົ້າແກ່ເພິ່ນ ແຕ່ບໍ່ໄດ້ຖ່າຍຄລິບດອກ ກະຝາກຝັງນຳເພິ່ນວ່າໃຫ້ເບິ່ງແຍງລູກເຮົາຫັ້ນແຫຼະ. ເພິ່ນກະໂອເຄພີ່ນ້ອງເອີຍ ເພິ່ນກະດີ ເຮົາກະວ່າເບິ່ງລູກໃຫ້ແດ່ເດີ ຝາກລູກແດ່. ເພິ່ນກະ ເຮົາຄຸຍກັນທາງຫຼັງໄມເນາະ. ບັດຊິກັບບ້ານກໍຄິດຮອດລູກຜູ້ຢູ່ພີ້ ພີ່ນ້ອງ ກໍຊິຢູ່ເຫິງກໍຄິດຮອດລູກຜູ້ຢູ່ບ້ານ ຈັກຊິເຮັດຈັ່ງໃດເນາະ. ແຕ່ເຮົາກໍຕ້ອງເມືອບ້ານແຫຼະ ເພາະວ່າເຮົາກໍມີວຽກງານຢູ່ພຸ້ນ. ດຽວໄວ້ໂອກາດສາວບຸນຊິມາຢ້ຽມລູກຊາຍຢູ່ ແຕ່ບໍ່ຮູ້ວ່າຊິມາຕອນໃດ. ມາເຫັນແລ້ວກະມາເບິ່ງບ່ອນລູກເຊົາພີ່ນ້ອງ ມື້ວານ ແຕ່ອີ່ຕົນຢູ່ ໄວລຸ້ນ. ຈັ່ງໃດ ຫາວຽກຫາງານເຮັດ ເມືອບ້ານເຮົາກໍບໍ່ມີແນວເຮັດເນາະ. ໃສບຸຜູ້ນ້ອງ ຫຼ້າເອີຍ ຕົ້ນ ຕົ້ນເອີຍ ເຂົ້າຫ້ອງນ້ຳບໍ່? ເກັບແລ້ວລະບໍ່ເຄື່ອງເພິ່ນ? ເກັບເຄື່ອງເກັບຂອງພີ່ນ້ອງເອີຍ. ດຽວສົງໄສເຂົ້າຫ້ອງນ້ຳ. ເກັບເຄື່ອງແລ້ວເບິດລະບໍ່ລູກ? ຕອບແມ່. ອ້າວ ໂອ້ ເພິ່ນມາແຕ່ຫ້ອງນ້ຳ. ເປັນຈັ່ງໃດເອີຍ? ຊິເມືອແລ້ວໃດ໋ ມື້ນີ້ເມືອບ້ານເຮົາແລ້ວໃດ໋. ນອນຫຼັບຢູ່ບໍ່ຄືນນີ້? ໂດຍ ນອນຫຼັບ ແມ່ໂດ ຈົນທ່ຽງຄືນກໍນອນບໍ່ຫຼັບ ຮ້ອນພີ່ນ້ອງ ໄຟດັບເມື່ອຄືນນີ້. ຍັງເຊິ່ງກັບເຈືອນີ້ລູກ. ລູກພັດພາກັນໄປເບິ່ງອັນນັກຮ້ອງເມື່ອຄືນນີ້ ໄປເບິ່ງມ່ວນບໍ່? ມ່ວນຢູ່. ເພິ່ນເລີກເດິກເຕີບບໍ່? 5 ທຸ່ມບໍ່? ເລີກແລ້ວກໍມາເລີຍບໍ່ຄືນນີ້? ເລີກກໍຫາເລາະຈັກໜ້ອຍ. ເລີກແລ້ວຫາເລາະຈັກໜ້ອຍ. ນັ່ງຊື່ໆແດ່ ນັ່ງຂ້າງຄືໜ້າບ້ຽວເດ້ ແລ້ວບໍ່ຄືໜ້າບ້ຽວແທ້. ເກັບແລ້ວລະບໍ່ເຄື່ອງ? ໂດຍ ເກັບແລ້ວແລ້ວ. ພີ່ນ້ອງເອີຍ ປະມານ 5 ໂມງເນາະ ສາວບຸນຊິອອກແຕ່ພີ້ ເພາະວ່າຂຶ້ນລົດນະ ປະມານທຸ່ມເຄິ່ງນີ້ແຫຼະ ຕາມທີ່ປີ້ແມ່ນບໍ່? ເບິ່ງເດີລູກເດີ ທີ່ວ່າ ໂດຍ ສົ່ງໄວ້ ເພາະວ່າຈອງໂຕແລ້ວນະ. ໄວ້ໂອກາດໜ້າກ່ອນຈັ່ງມາໃໝ່ອີກ. ຢູ່ບໍ່ໄດ້ແລ້ວ ເມືອຫາທຳງານຢູ່ບ້ານເຮົາກ່ອນ ໄວ້ມີໂອກາດຈັ່ງມາຢ້ຽມມາອີກ. ກໍຄິດຮອດຢູ່ ຜູ້ຢູ່ພີ້ກໍໄດ້ ຕອນມາພີ່ນ້ອງ ແມ່ກໍຖົງໜຶ່ງ ລູກຊາຍກໍຖົງໜຶ່ງ ບັດເມືອເດ້ ເປັນສາມຖົງບາດນີ້ ໄປຊື້ຖົງມາເພີ່ມອີກ ເຄື່ອງທັງອັນແມ່ແໝ່ມຊື້ໃຫ້ແດ່ ແລ້ວກະທັງພີ່ຕາແດ່ຊື້ໃຫ້ມື້ນະ ກໍເລີຍເປັນສອງຖົງບາດນີ້ ຂອງອ້າຍເອົາໃຫ້ນ້ອງອີກແດ່. ກະກຽມຮຽບຮ້ອຍແລ້ວພີ່ນ້ອງເນາະ ມີແຕ່ລໍຮອດເວລາຫັ້ນແຫຼະ ເຮົາກໍໄດ້. ຕອນນີ້ກໍພັກຢູ່ທາງຫ້ອງລູກຊາຍຢູ່. ໃສເດ້ປ້າ? ບໍ່ໄດ້ບອກລາວກ່ອນ ລາວຢູ່ຫ້ອງຢູ່ບໍ່? ລາວ ກໍເຫັນລາວຢູ່ຢູ່. ຢູ່ຢູ່ບໍ່? ປ້າເພິ່ນບໍ່ໄດ້ເມືອພ້ອມ ເພິ່ນຊິຢູ່ກວດພະຍາດເພິ່ນ ກັບອີກຢ່າງເພິ່ນກະເມືອກະ ລູກກໍບໍ່ຢາກໃຫ້ເມືອ ເພາະວ່າຢູ່ພີ້ລູກລາວຢູ່ໄທເບິດທຸກຄົນ ມີແຕ່ລຸງຜູ້ດຽວຢູ່ບ້ານນະ ລາວກໍເລີຍຊິຢູ່ເປັນເດືອນພຸ້ນແຫຼະ. ຜູ້ປ້າບໍ່ໄດ້ເມືອພ້ອມກັນດອກ ລາວໄປພັກຢູ່ຫ້ອງລູກຊາຍລາວ ກໍເລີຍບໍ່ຢາກລົບກວນລາວ ແຕ່ວ່າເຮົາຊິເມືອກ່ອນ. ຕອນນັ້ນວ່າຊິຮອດວັນເສົາ ບໍ່ຮອດແຫຼະ ຄິດຮອດໂຊກໄຊແຮງ ໂທມາຄູ່ມື້ ທາງບ້ານເຮົາໜາວຊ້ຳ ຢູ່ພີ້ພັດຮ້ອນ ຢູ່ບ້ານພັດໜາວ ໂອ້ ແຕກຕ່າງກັນຫຼາຍພີ່ນ້ອງເອີຍ. ໄດ້ຫຍັງມາຕ້ອນນ້ອງ? ຊື້ຢູ່ບໍ່ຂະໜົມ? ຊື້ຂະໜົມມາຕ້ອນນ້ອງ ຂອງໂປດໂຊກໄຊ. ໂຊກໄຊມັກກິນຫຍັງ? ໂຊກໄຊມັກກິນສາຫຼ່າຍ. ມັກກິນສາຫຼ່າຍ ໂອ້ ຊື້ແຫຼະ. ຍັງ. ໂຊກໄຊມັກກິນສາຫຼ່າຍ ເພິ່ນຜູ້ອ້າຍເນາະ. ກັບຊັອກໂກແລັດ. ກັບຊັອກໂກແລັດ. ມ່ວນຢູ່ບໍ່ຕາມລູກວ່າ? ມ່ວນ. ມ່ວນ. ໂດຍ ມ່ວນບໍ່ໄດ້ ຄືວ່າຢູ່ແຕ່ໃນຫ້ອງ. ມ່ວນຢູ່ ຢູ່ບ້ານເຮົານັ້ນຕອນນີ້ໜາວ ເຫັນໂທເມື່ອເຊົ້ານີ້ ທາງປ້າລາວວ່າໜາວ ລາວວ່າ ຊ່າງວ່າແທ້ພີ່ນ້ອງເນາະ ເດືອນ 4 ກໍໜາວບໍ່? ໄປຊະ ຈັ່ງໃດກະມື້ນີ້ເນາະ ທາງສະບຸນໄດ້ມາແຈ້ງທາງພີ່ນ້ອງ FC ທີ່ກັບມື້ແລງນີ້ເດີເນາະ ຕິດຕາມໃຫ້ກຳລັງໃຈແດ່. ກ່ອນອື່ນນະ ຂອບຄຸນໄປທາງແມ່ແໝ່ມ ແລ້ວກະທາງພີ່ຕາ ແລ້ວກະທາງພີ່ໜ້ອຍເນາະ ທີ່ວ່າມາຫຼິ້ນນຳ ກະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ຢ່າເຈັບຢ່າຈົນເດີ ປາດຖະໜາສິ່ງໃດກະໃຫ້ສົມຄວາມມຸ່ງມາດປາດຖະໜາເນາະ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໄວ້ມີໂອກາດໜ້າ ເຮົາຊິແວະມາຢ້ຽມຢາມໃໝ່. ຄລິບນີ້ໄປກ່ອນພີ່ນ້ອງເນາະ ຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈ ຂອບຄຸນຫຼາຍໆທີ່ເບິ່ງຄລິບໃຫ້ ແລະ ບໍ່ຂ້າມໂຄສະນາເນາະ. ໄປແລ້ວພີ່ນ້ອງ ພໍ້ກັນໃໝ່ເດີ ສຳບາຍດີ. ສະບາຍດີ.